ຂໍ້ທີ 1 ທາດລະລາຍອາໂມນີອອມກະລໍລົວເຂັ້ມຂຸ້ນ 40% ໂດຍມວນສານຕໍ່ບໍລິມາດ ຈຳນວນ 50 ຊັງຕີແມັດກ້ອນ. ຖ້າຕ້ອງການເຮັດໃຫ້ທາດລະລາຍມີຄວາມເຂັ້ມຂຸ້ນເພີ່ມຂຶ້ນເປັນ 60% ໂດຍມວນສານຕໍ່ບໍລິມາດ ຈະຕ້ອງຕື່ມອາໂມນີອອມກະລໍລົວລົງໄປຈັກກຣາມ? ຂໍ້ທີ 1. ບາດນີ້ໃຫ້ເຮົາມາສັງເກດເບິ່ງເນາະ. ທຳອິດເຂົາຈະວ່າທາດລະລາຍອາໂມນີອອມກະລໍລົວເຂັ້ມຂຸ້ນ 40% ໂດຍມວນສານຕໍ່ບໍລິມາດ ຈຳນວນ 50 ຊັງຕີແມັດກ້ອນ. ອັນນີ້ແມ່ນຂັ້ນຕອນທີ 1 ເບິ່ງສ່ຳນີ້ກ່ອນເນາະ. ຢູ່ໃນນີ້ເນາະ ໝາຍຄວາມວ່າອາໂມນີອອມກະລໍລົວນີ້ນະ 100% ເນາະ ຈະມີອາໂມນີອອມກະລໍລົວນີ້ລະລາຍຢູ່ປົນຢູ່ເນາະ ມີ 40%. ແຕ່ວ່າຢູ່ໃນນີ້ເນາະ ເຂົາເຈົ້າເອົາມາໃຫ້ແມ່ນ ເຂົາເຈົ້າແບ່ງອອກເຄິ່ງໜຶ່ງເນາະ ໝາຍຄວາມວ່າອາໂມນີອອມກະລໍລົວນີ້ 50 ຊັງຕີແມັດກ້ອນເນາະ ກະມີຄວາມເຂັ້ມຂຸ້ນຢູ່ 40%. ບັດນີ້ມາເບິ່ງຕົວທີ 2 ເຂົາເວົ້າວ່າ ຕ້ອງການເຮັດໃຫ້ທາດລະລາຍມີຄວາມເຂັ້ມຂຸ້ນເພີ່ມຂຶ້ນ ຈາກ 40% ນີ້ ເພີ່ມຂຶ້ນມາເປັນ 60% ເນາະ ໂດຍມວນສານຕໍ່ບໍລິມາດ ຈະຕ້ອງຕື່ມອາໂມນີອອມກະລໍລົວລົງໄປຈັກກຣາມ? ເຂົາເຈົ້າຖາມ ຈະຕ້ອງຕື່ມອາໂມນີອອມລົງໄປຈັກກຣາມ? ເຂົາເຈົ້າຖາມຫາເປັນຈຳນວນກຣາມເນາະ ເປັນມວນສານ ເປັນຈຳນວນກຣາມ ເຮົາຕ້ອງຕື່ມລົງໄປເທົ່າໃດ? ແຕ່ວ່າມາເບິ່ງຂັ້ນຕອນທີ 1 ນີ້ເນາະ ເຂົາເຈົ້າໃຫ້ເປີເຊັນຄວາມເຂັ້ມຂຸ້ນມາແລ້ວ ໃຫ້ບໍລິມາດມາແລ້ວ ແຕ່ວ່າກ່ອນທີ່ເຮົາຈະມາຊອກໂຕນີ້ໄດ້ເນາະ ມາຊອກວ່າເຮົາຈະຕ້ອງຕື່ມອາໂມນີອອມເທົ່າໃດນີ້ ເຮົາຈະຕ້ອງຊອກໂຕນີ້ກ່ອນ ຊອກສ່ວນທີ 1 ເນາະ ຊອກສ່ວນທີ 1 ກ່ອນ ກໍຄືວ່າ ເຮົາຕ້ອງຊອກມວນສານຢູ່ໃນນີ້ວ່າຢູ່ໃນ 40% ນີ້ນະ ມັນຈະມີມວນສານອາໂມນີອອມກະລໍລົວນີ້ຈັກກຣາມເນາະ ຢູ່ໃນຄວາມເຂັ້ມຂຸ້ນ 40% ແລະ ມີບໍລິມາດ 50% ນີ້ ມັນຈະມີຈຳນວນອາໂມນີອອມກະລໍລົວຈັກກຣາມ ແລ້ວເຮົາຈຶ່ງມາໄລ່ໂຕນີ້ເນາະ. ມາເບິ່ງ ແຕ່ວ່າຢູ່ໃນນີ້ເນາະ ເຂົາເຈົ້າຖາມຫາຫຍັງ? ໂດຍມວນສານຕໍ່ບໍລິມາດ. ສະນັ້ນ ພວກນ້ອງຈື່ບໍ່ວ່າສູດເປີເຊັນໂດຍມວນສານຕໍ່ບໍລິມາດແມ່ນຫຍັງ? ມວນສານຕໍ່ບໍລິມາດ ມວນສານແມ່ນ M ແມ່ນບໍ່? M ທັບ V ຈື່ບໍ່? ເປີເຊັນ M ທັບ V ເທົ່າກັບ M ຂອງທາດຖືກລະລາຍ ແມ່ນບໍ່? M ຂອງທາດຖືກລະລາຍ ຄູນໃຫ້ 100 ແມ່ນບໍ່? ສ່ວນໃຫ້ M ຂອງທາດຫຍັງ? ຂອງທາດລະລາຍເນາະ ຂອງທາດລະລາຍ. ບາດນີ້ ຢູ່ໃນນີ້ ເປີເຊັນໂດຍມວນສານຕໍ່ບໍລິມາດ ເຮົາຮູ້ແລ້ວບໍ່? ແມ່ນບໍ່? ເຮົາຮູ້ແລ້ວ ກໍຄືແມ່ນຫຍັງ? 40 ນີ້ເດ ແມ່ນບໍ່? ເປີເຊັນຄວາມເຂັ້ມຂຸ້ນແມ່ນເທົ່ານີ້ ແຕ່ວ່າເຮົາບໍ່ຮູ້ມວນສານຂອງທາດຖືກລະລາຍນີ້ນະ ວ່າຢູ່ໃນ 40% ນີ້ ມັນມີມວນສານຂອງອາໂມນີອອມກະລໍລົວເທົ່າໃດເນາະ. ສະນັ້ນ ອາຈານຊິໝາຍໃຫ້ໂຕນີ້ນີ້ເປັນ x ຫຼືວ່າເປັນຕົວລັບ ເປັນ a ຊະເນາະ ເປັນ a ເປັນຕົວລັບຊະ. ມັນຈະເປັນຈັ່ງຊີ້ ແທນໃສ່ເລີຍເດີ. ເປີເຊັນໂດຍມວນສານຕໍ່ບໍລິມາດທີ່ເຂົາໃຫ້ມາແມ່ນຫຍັງ? 40 ແມ່ນບໍ່? 40% ນີ້ນະ ເນາະ ແລ້ວແມ່ນຫຍັງ? ມວນສານຂອງທາດຖືກລະລາຍເຮົາຍັງບໍ່ຮູ້ ສະນັ້ນອາຈານໃຫ້ເປັນຕົວລັບແມ່ນ a ເປັນຕົວລັບແມ່ນ a ເດີ ຄູນ 100 ສ່ວນໃຫ້ມວນສານຂອງທາດລະລາຍ. ມວນສານຂອງທາດລະລາຍນີ້ ເຫັນບໍ່ ຢູ່ໃນນີ້ມັນມີເທົ່າໃດ? 50 ແມ່ນບໍ່? 50 ເຮົາກໍຂຽນໄປໃສ່ເລີຍວ່າທາດລະລາຍມັນມີ 50. ບາດນີ້ເຮົາຖອນເອົາ a ເນາະ ຖອນເອົາ a ສະນັ້ນ a ຈຶ່ງເທົ່າກັບ ຫານຍ້າຍໄປເປັນຄູນ ເປັນ 40 ຄູນ 50 ຄູນຍ້າຍໄປເປັນຫານ ຫານໃຫ້ 100 ເນາະ. 40 ຄູນ 50 ຫານ 100 ເທົ່າກັບ 20 ກຣາມເນາະ. ສະແດງວ່າອາໂມນີອອມກະລໍລົວ 40% ນະ ເຂັ້ມຂຸ້ນ 40% ນີ້ ໂດຍທີ່ວ່າມັນມີບໍລິມາດ 50 ມິນລີລິດ 50 ຊັງຕີແມັດກ້ອນເນາະ ມີຄວາມເຂັ້ມຂຸ້ນ 40% ມັນຈະມີອາໂມນີອອມກະລໍລົວເນາະ ທັງໝົດແມ່ນເທົ່າໃດ? ເຮົາໄລ່ອອກແມ່ນ 20 ກຣາມ ແມ່ນບໍ່? ເຂັ້ມຂຸ້ນ 40% ນີ້ມີອາໂມນີອອມນີ້ 20 ກຣາມ ແຕ່ວ່າເພິ່ນວ່າຈັ່ງໃດ? ຖ້າຕ້ອງການໃຫ້ທາດລະລາຍມີຄວາມເຂັ້ມຂຸ້ນເພີ່ມຂຶ້ນເປັນ 60% ເນາະ ຖ້າວ່າອາໂມນີອອມກະລໍລົວເພີ່ມຂຶ້ນເປັນ 60% ເດ້ ເຂັ້ມຂຸ້ນເປັນ 60% ໂດຍມວນສານຕໍ່ບໍລິມາດ ຈະຕ້ອງຕື່ມອຳໂມນຽມກໍລໍລົວລົງໄປຈັກກຣາມ? ສະແດງວ່າຖ້າວ່າມັນເຂັ້ມຂຸ້ນ60% ແລ້ວມວນສານຂອງມັນຊິມີຈັກກຣາມ? ກໍຕ້ອງແມ່ນ x ເນາະ, x ເທົ່າໃດ? ສະນັ້ນເຮົາກໍໄດ້ອອກມາ x ເທົ່າກັບຫຍັງ? ນີ້ຄູນນີ້ 60 ຄູນ 20 ຫານໃຫ້ 40 ອອກຢູ່ 30 ກຣາມເນາະ. ຢູ່ນີ້ 30 ກຣາມ ໝາຍຄວາມວ່າ ຖ້າອຳໂມນຽມກໍລໍລົວມີຄວາມເຂັ້ມຂຸ້ນ40% ຈະມີອຳໂມນຽມກໍລໍລົວຢູ່ 20 ກຣາມ. ຖ້າອຳໂມນຽມກໍລໍລົວມີຄວາມເຂັ້ມຂຸ້ນ60% ຈະຕ້ອງມີອຳໂມນຽມກໍລໍລົວຢູ່ທັງໝົດ 30 ກຣາມເນາະ ຈຶ່ງຈະມີຄວາມເຂັ້ມຂຸ້ນຢູ່ 60 ກຣາມ. ສະນັ້ນເນາະ ສະນັ້ນ ເຮົາສາມາດສະຫຼຸບໄດ້ວ່າ ທາດລະລາຍ ທາດລະລາຍອຳໂມນຽມກໍລໍລົວ ອຳໂມນຽມກໍລໍລົວ ເຂັ້ມຂຸ້ນ 60% ຈະຕ້ອງມີອຳໂມນຽມກໍລໍລົວຢູ່ 30 ກຣາມເນາະ. ແຕ່ວ່າປັດຈຸບັນເນາະ ແຕ່ວ່າຂັ້ນຕອນທີໜຶ່ງ ຈື່ບໍ່ວ່າອຳໂມນຽມກໍລໍລົວ 40% ມີ 20 ກຣາມ ໝາຍຄວາມວ່າເຮົາມີຢູ່ແລ້ວ ແຕ່ວ່າເນາະ ເຮົາມີຢູ່ແລ້ວ ອຳໂມນຽມກໍລໍລົວ ເຮົາມີຢູ່ແລ້ວນີ້ແມ່ນ 20 ກຣາມ. ຖ້າເຮົາຢາກໃຫ້ມັນມີຄວາມເຂັ້ມຂຸ້ນ 60% ເນາະ 60% ແມ່ນມີ 30 ກຣາມ ແມ່ນບໍ່? ສະນັ້ນ ເຮົາຈະຕ້ອງຕື່ມອີກຈັກກຣາມເນາະ? ເຮົາຕ້ອງຕື່ມອີກ ເຮົາກໍເອົາ 30 ມາລົບໃຫ້ 20 ກຣາມ ແມ່ນບໍ່? ກໍເທົ່າກັບ 10 ກຣາມເນາະ. ເພາະວ່າຫຍັງ? ເພາະວ່າເຮົາມີຢູ່ແລ້ວເດ 20 ກຣາມ. ສະນັ້ນ ເຮົາຕ້ອງຕື່ມອີກ 10 ກຣາມ ມັນຈຶ່ງຊິເທົ່າ 30 ເນາະ. ຖ້າວ່າອຳໂມນຽມມີ 30 ກຣາມປຶບ ມັນຈະມີຄວາມເຂັ້ມຂຸ້ນເປັນ 60% ໂລດເນາະ. ສະນັ້ນ ເຮົາມີຢູ່ແລ້ວ 20 ກຣາມ ເຮົາຈຶ່ງຕື່ມອີກ 10 ກຣາມເນາະ. ສະນັ້ນ ເຮົາຕ້ອງຕື່ມອຳໂມນຽມກໍລໍລົວອີກ 10 ກຣາມເນາະ ຈຶ່ງຈະມີຄວາມເຂັ້ມຂຸ້ນເປັນ 60% ເນາະ. ຫຼືວ່າພວກນ້ອງຊິເບິ່ງອີກຢ່າງໜຶ່ງກໍໄດ້ວ່າ ເຮົາມີຢູ່ແລ້ວ 20 ກຣາມ ເຮົາຕ້ອງບວກອີກ 10 ກຣາມ ມັນຈຶ່ງຊິເທົ່າ 30 ແມ່ນບໍ່? ບໍ່ຕ້ອງລົບກໍໄດ້ ບວກກໍໄດ້ ແລ້ວແຕ່ເຮົາຊິເຂົ້າໃຈເນາະ. ຂໍ້ທີໜຶ່ງເນາະ ມີສ່ຳນີ້. ທຳອິດ ຄິດໄລ່ສູດເປີເຊັນໂດຍມວນສານຕໍ່ບໍລິມາດອອກມາແລ້ວ ແລ້ວກໍເອົາມາປຽບທຽບເນາະ ເອົາມາປຽບທຽບຈັ່ງຊີ້. ແລ້ວສຸດທ້າຍເຮົາກະເອົາມວນສານທີ່ຄົບເນາະ ເອົາມວນສານທີ່ເຮົາຕ້ອງການຫັ້ນ ມາລົບໃຫ້ມວນສານທີ່ເຮົາມີຢູ່ແລ້ວເນາະ ມັນກໍອອກຢູ່ 10 ກຣາມ.